ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາໄດ້ຍົກຍ້າຍຈາກເຜົ່າຕອງເຫຼືອງ ໂອ້ຍ ເປັດສະເດີຍ. ອັນນີ້ໄດ້ເຟືອງ ເບິ່ງໄປຫາອັນ ກໍຖືວ່າເປັນອັນນັ້ນພີ່ນ້ອງເອີຍເນາະ. ເຮົາໄດ້ເດີນທາງມາແຕ່ນະຄອນຫຼວງວຽງຈັນ ກໍຖືວ່າໝົດສັນຍາເຊົ່າຢູ່ນະຄອນຫຼວງວຽງຈັນ. ເບິ່ງອ້າຍ ເອົາເງິນເອົາໄວ້ໃຊ້ໄວ້ຈ່າຍ 500,000 500,000 ເດີ ແລ້ວກໍເບິ່ງມາຫາມເອົາເຂົ້າຊ່ວຍກັນ. ໂອ້ໂຖ ແຕ່ວ່າບຸນຄ້ຳກໍຖືວ່າບໍ່ດີເທື່ອເດີພີ່ນ້ອງເອີຍ. ຍັງຊິໄດ້ກັບໄປຕື່ມອາທິດໜ້າເນາະ ກໍຊິໄດ້ທ່ຽວໄປທ່ຽວມາເອົາເນາະ. ໂອ້ຍ ນາງຕິກເປັນຈັ່ງເດີ ບໍ່ມາປານນີ້. ນີ້ກໍຖືວ່າສອງຜົວເມຍເພິ່ນອະນາໄມເດ້ ມີອ້າຍເຟືອງກັບສາວລີ ພາກັນອະນາໄມນີ້. ນີ້ຖືວ່າຍັງແຕ່ເບື້ອງໜຶ່ງພີ່ນ້ອງເອີຍເນາະ. ຍັງເບື້ອງໜຶ່ງ ເບື້ອງນີ້ແຕ່ວ່າພັນ ແລ້ວອາທິດໜ້າຊິໄປຕື່ມ ຈົນໄດ້ໃສ່ເກີບ. ເບິ່ງໄປມາກໍຄືອີຈັນເນາະ. ນ້ອງວ່າຄືຜູ້ໃດນີ້? ເອົ້າ ຄືຜູ້ໃດນີ້? ບໍ່ຮູ້ອ້າຍ ບໍ່ຮູ້ເລີຍ. ບໍ່ຮູ້ ພະຍາຍາມຈັບຄໍລູກແດ່ ຮອດ 4 ເດືອນປາຍແລ້ວ ພີ່ນ້ອງ ກໍເລີ່ມແຂງລະ. ເດີ ມັນແຂງແຮງເດີນີ້. ອັນນີ້ໝໍກໍແນະນຳອາບນ້ຳລະບິດ. ແພດຢູ່ຫັ້ນບໍ່? ເບິ່ງເດີ ມານະ ບໍ່ຕ້ອງເອົາຂຶ້ນເດີ ເອົາໄວ້ລ້າງເອົາ. ມາ ບາດນີ້ ນີ້ນະ ລົກມັນນັ້ນ. ເຄື່ອງເຮົາກະເອົາຂຶ້ນມາໝົດລະພີ່ນ້ອງເອີຍເນາະ ມີໝໍ້ແຮ່ ແຕກກະໂປະ ມີອາໄຫຼ່ທຳໃໝ່ແດ່ ແລ້ວກະຊື້ເຂົ້າສານໄວ້ໃຫ້. ເບິ່ງ ຢູ່ເທິງມີແຕ່ອັນນັ້ນເນາະ. ຊີ້ນໝູພ້ອມ ຊີ້ນໝູເອົາໄປໃຫ້ຄົວ ແລ້ວສູ່ຍາຍ ອັນແມ່ແພດກິນເດີ. ມາ ໃສ່ຫຼັງຂ້ອຍນີ້ ເຈົ້າຊິບໍ່ຫຼັງຫັກເນີ. ເອົາ ຄ່ອຍໆ ເອົາລອງດູ ແຕ່ກີ້ເປັນໝາກຄໍກໍຍັງໄດ້ເນາະ. ເອົາເງິນໃຫ້ 500,000 ລະ. ເອີຍ ໄປ ເອົາຊີ້ນໝູພ້ອມ ຊື້ຊີ້ນໝູພ້ອມ ແລ້ວເຂົ້າຈີ່ເດ້ ໄປຫາຍາຍແພດ. ຕອນລາວ ອັນຈັກເລັກຈັກນ້ອຍລາວກໍດີໃຈແລ້ວ ຜູ້ເຖົ້າຜູ້ແກ່ນະ. ໃສ່ເຂົ້າຈີ່ ອັນເຂົ້າຈີ່ໃສ່ໃສ່ ເບິ່ງໄດ້ ບຸນມີ ບຸນໜຶ່ງ ຢູ່ໃນບຸນໜຶ່ງໄປລັອກໄຂ່ບໍ່ໄດ້ກໍ ເອົາອັນນີ້ໃຫ້ເຄື່ອງກັບສາລີ. ຊິໄດ້ ຊິດີກໍບໍ່ດີເທື່ອພີ່ນ້ອງເອີຍ. ອັບເດດສະຖານະການລ່າສຸດ ສ່ວນຍາຍມີຫັ້ນກະບໍ່ຮູ້ຊະຕາກຳເປັນຈັ່ງໃດ ເຂົ້າກໍໜ້າຈະໝໍ້ຊິໝົດແລ້ວພີ່ນ້ອງເອີຍ. ຈູຢູ່ປ່າກໍບໍ່ໄດ້ອອກມາສົ່ງຂ່າວແມ່ນຫຍັງ. ໄດ້ຍິນວ່າສາຍລາຍງານພຸ້ນອອກທາງນາແວ່ນພີ່ນ້ອງເອີຍ ເປໂອນເປຫຍັງມາກໍໂລະຄໍແຫຼກ ກິນຢູ່ນາແວ່ນພຸ້ນ. ສົມນ້ຳໜ້າ ມັກແບບນັ້ນກໍເອົາໄປແບບນັ້ນ ຄັນກິນແບບນັ້ນແຊບແລ້ວກໍກິນຊະ. ຊອກຫາກິນເອງແນວນັ້ນແຫຼະເນາະ. ເຮົາລ້ຽງດູຄົນທີ່ຈະຢູ່ນຳເຮົາໄດ້ນີ້ແຫຼະພີ່ນ້ອງເອີຍ. ເບິ່ງ ເອົາອັນນີ້ໄວ້ກິນ ແລ້ວຊີ້ນໝູນີ້ຄົວແລ້ວກໍ ບໍ່ ນ້ອງບໍ່ນັ້ນດອກ. ມັນ ເຮົາກິນຫຍັງກໍໄດ້ ຊະ ເອົາອັນນັ້ນເດ້ ແລ້ວກໍເຂົ້າຈີ່ ເຂົ້າຈີ່ໃຫ້ອັນ ໃສ່ເຂົ້າຈີ່ເດ້. ມາເອົາໃຫ້ເລີຍ. ໂອ້ໂຖ ສາວລີເພິ່ນອະນາໄມໝົດເດ້ພີ່ນ້ອງແມ່ ເຮືອນ ໂອ້ ຄັກ ຖືວ່າເຮືອນອັນເຄື່ອງຂອງນາງຈອກ ນາງຈອມ ຈອມອັນຈຸບຸນຍົງນີ້ ທີ່ວ່າອວຍນີ້ ລາວເຫາະໄປຈູດຖິ້ມໝົດເລີຍພຸ້ນນະພີ່ນ້ອງເອີຍ. ພຸ້ນ ຈູດຖິ້ມໝົດເລີຍ. ສົມລະ ນັ້ນໆ ເຮັດແນວໃດ ລາວມັກສະອາດເດ້ສາວລີແມ່ ທາງອະນາໄມແປ້ນໝົດກ່ອນຊິໄປ. ມາເອົາເຂົ້າຈີ່ໃຫ້ນ້ອງກ່ອນ ຫຼາຍໂພດຕິ ເຈາະໄວ້ກິນເດ້ນະ ມີລະ. ເອົາ ໂອ້ຍ ໄປຄືນໜຶ່ງພີ່ນ້ອງເອີຍ. ສາວລີວ່າເຂົາບໍ່ມາ ໄປຕາຍຢູ່ປ່າເຢີ. ໂອ້ ດີໃຈທີ່ສາວລີເນາະ ປ່ຽນແປງພີ່ນ້ອງເອີຍ. ໂອ້ ຍາຍແພດເອີຍ ນອນຄືນດຽວຜູ້ດຽວຂີ້ຢ້ານນີ້ ກໍມາອີກເວີຍ. ວ້າ. ເອົາມານອນນຳ. ຮະ? ໂອ້ ມີໝາ ຢ່າໄປຂ້າກິນໝາເດີ ແມວລ້ຽງແຕ່ລະໂຕປາບໝົດ ແມ່ເຖົ້ານີ້ນະ. ໜຶ່ງ ຄຳໂຮ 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 ຄຳໂຮ. ເອົາ ນີ້ອະ ມີເຂົ້າຈີ່ ມີນີ້ໃຫ້ລາວໝົດເລີຍເນາະ ແລ້ວກໍຂະໜົມນີ້ເດີ ນີ້ຢູ່ໃນນີ້ເດີ. ໂອເຄ ກິນ. ຫູ ລູກໄປລູກກໍບໍ່ໄດ້ບອກ ໄປແຕ່ດຶກ ໄປແຕ່ດຶກ. ເອົາ ເຂົ້າໝົດແລ້ວ. ເອົາ ລູກ ຮະ ລູກຊື້ມາແລ້ວເຂົ້ານະ. ຜູ້ໃດ ມີຄົນມາເອົາເຂົ້າ. ຈຸເຂົ້າຢູ່ປ່ານະ ມານີ້ ເອົາມາແຕ່ພຸ້ນ ມານີ້ມາເອົາເຂົ້າ. ນີ້ ໄປພຸ້ນແລ້ວ. ອ້າວ ມີຂະໂມຍມາອີກແລ້ວຕິພີ່ນ້ອງເອີຍ. ແມ່ນແນວໃດ? ແລ້ວເຂົາບໍ່ໄດ້ເອົາຫຍັງໄປຕິ? ເຂົາກິນຫຍັງບໍ່? ລູກກໍຊື້ມາແລ້ວເດີ ຊື້ມາ 50 ໂລແລ້ວພີ່ນ້ອງເອີຍເນາະ. ສູ້ຊົນແມ່ເອີຍ ລູກກໍບໍ່ຄ່ອຍມີເວລາຢູ່ນຳ. ຈັ່ງໃດ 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 ຈັ່ງໃດ? ໂອ້ຍ ໜ້າຮັກແທ້ ໜ້າຮັກແທ້ເຈົ້ານີ້ ໜ້າຮັກແທ້. ເອົາເຂົ້າມັນກິນແດ່ເດີ. ຂອງເຂົາ ລ້ຽງນຳກັນ ອັນໜຶ່ງອັນດຽວກັນ. ໄປວຽງມາລະບັດນີ້ນະ ນອນຄືນໜຶ່ງ ນອນນີ້ຕະຫຼອດເລີຍບັດນີ້ເດີ. ລາວເຫງົາເດ້ພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ໂອ້ຍ ຕົດຈົນລ່ອນ. ນັ້ນລະພີ່ນ້ອງຜູ້ເຖົ້າເນາະ. ໄປຫຼິ້ນເລີຍ ໄປຫຼິ້ນເລີຍ ເຂົາເຈົ້າເອົາມາໃຫ້. ໂທ້ໆ ເມື່ອຍພີ່ນ້ອງເອີຍ. ເດີ ກິນເດີແມ່ນເດີ. ເອົາໄວ້ພຸ້ນກໍໄດ້ ໄປເທິງແລ້ວມັນໄປກັດອັນບຸນຄຳພີ່ນ້ອງເອີຍ. ແບບວ່າມັນຢອກນະ ມັນແບບເລັມ ແບບເລັມກະດູກຫັ້ນນະ. ໂອ້ ໂທ້ ເບິ່ງມື້ນັ້ນຈົນແດງເລີຍ. ແຕ່ກໍຊິກຳກັບບໍ່ໃຫ້ລາວຄາກິນພີ່ນ້ອງເອີຍ. ເພາະທຸກຢ່າງນີ້ຢູ່ນຳແມ່ເຖົ້າແພດນີ້ ລາວປັບລຽບເລີຍນະ. ບໍ່ວ່າແຕ່ແມ່ເຖົ້າແພດນະ ເບິ່ງອັນບ່າວນູນນີ້ພີ່ນ້ອງ ໜໍ່ລາວກໍຫາມາກິນເນາະ. ນີ້ ອູ້ ໜໍ່ບັກໃຫຍ່. ໂອ້ ເສຍດາຍມັນໃຫຍ່ເດ້ເວີຍ ໃຫຍ່ກວ່າແຂນບ່າວບຸນນຳລະ. ຖືວ່າ ຈັກໄດ້ແມວມາແຕ່ໃສພີ່ນ້ອງ ໝານລູກ. ໄດ້ຍິນອ້າຍເຟືອງວ່ານະ ພາກັນໝານລູກເບິ່ງ ເຂົາພາກັນຈັດການ. ບ່າວບຸນນຳສະຫຍອງເລີຍ ບ່າວບຸນນຳຄິດນຳບໍ່ອອກເລີຍ. ລູກຢູ່ໃນທ້ອງສອງໂຕ. ທຳມະຊາດທຳມະເຊັນແທ້ວະ. ໄປ ເລີ່ມປາກໂອເອໂອເອແລ້ວເດ້ເນາະ. ເບິ່ງຊິໄດ້ໄປໄດ້ນ້ຳໄດ້ໃນໃຫ້ແດ່ກ່ອນ. ນີ້ຕົ້ນໝາກມ່ວງກໍເລີ່ມຂຶ້ນ ໝາກມ່ວງມັນໝົດແລ້ວ ຈົ່ງໄວ້ເດີນ້ອງເດີ. ໝາກມ່ວງບານ ແລ້ວໝາກມ່ວງມັນໂຕໃດ ໂຕນັ້ນນະ? ໝາກມ່ວງມັນແມ່ນໂຕນີ້. ຈົ່ງໄວ້ເດີ. ນີ້ ອັນນີ້ແມ່ນໝົດຢູ່ນີ້. ຈົ່ງໄວ້ໝົດເລີຍ ມ່ວງມັນເຂດນີ້ເດີ. ນີ້ແມ່ນແທ້ ຕົ້ນມ່ວງມັນອັນນີ້. ນີ້ ອັນນີ້ກໍແມ່ນ ໂຕນີ້ແມ່ນໝົດ. ໂຕນັ້ນກໍແມ່ນໝາກມ່ວງມັນ ອັນມັນເປັນລາຍ ເປັນລາຍໝາກມ່ວງມັນ. ອັນນີ້ໝາກມ່ວງໂຕ. ໝາກຂາມນີ້ ໂອ້ ໝາກຂາມນີ້ເອົາໄປປູກໄກໄໝ? ຢ່າໄປປູກໝໍ້ນີ້. ຍົກຫຍ້າໄປປູກເອົາ. ນີ້ ອັນນັ້ນແມ່ນມ່ວງມັນໝົດແຫຼະ. ນີ້ ນີ້ມ່ວງຊໍ ຕົ້ນນີ້ ປ້ອມລົງແລ້ວ ແລ້ວກໍຄືໂອເຄພີ່ນ້ອງເອີຍ. ແຂນເດ້ຫວາ. ໂອ້ ນ້ຳຕັດໄປເລີຍກໍຫົກຂຶ້ນມາຕື່ມລະ. ອັນນີ້ກໍຖືວ່າແມ່ນອ້າຍເຟືອງກັບສາວລີເດ້ ລູກນອນຄືພາກັນຖາງ ຖາງອ້ອມນີ້. ເທິງກໍເປັນປ່າບຸນເດ້ນີ້ ເປັນປ່າບຸນປ່ານີ້ໝົດລະ. ໂອ້ ຄັກໆໆໆ ຈົ່ງໄວ້ ຈົ່ງເທົ່າໃດກໍບໍ່ເຫຼືອນະພີ່ນ້ອງເອີຍ ເຂົາເຈົ້າເລາະຕັດກິນໝົດນະ. ນີ້ ຖາງອ້ອມໝົດລະ. ດີໃຈນຳເນາະ ແຕ່ວ່າເປັນຫ່ວງແມ່ເຖົ້າໝີພີ່ນ້ອງເອີຍ ບໍ່ຮູ້ວ່າຈະເປັນຕາຍຮ້າຍດີ ບໍ່ຮູ້ວ່າຈະຢູ່ໃສດຽວນີ້. ລໍຖ້າເຂົາເຈົ້າອອກມາສົ່ງເຂົ້າຢ່າງດຽວເນາະ ແຕ່ວ່າເຂົ້ານີ້ຄ່ອນຂ້າງຈະໝົດແລ້ວ ເບິ່ງນີ້ນະ ດົນແລ້ວເດ້ ເປັນອາທິດສອງອາທິດລະ ບ່າວມານະເອົາໄປໃຫ້ຊຸມນັ້ນນະ. ມີແຕ່ບ່າວວາດຕິອອກມາມື້ນັ້ນ ອອກມາແລ້ວວ່າມາເປເອົາເຂົ້າໄປນອນເຝົ້າອັນແມ່ເຖົ້າໝີ ເພາະວ່າເຝົ້າເອື້ອຍ ຢ້ານເອື້ອຍ ອັນເອື້ອຍໝໍຊິຕາຍແລ້ວວ່າຊັ້ນ. ຄັນເອື້ອຍຕາຍແລ້ວກໍຊິຝັງ ເພາະບໍ່ມີຜູ້ໃດເບິ່ງ. ນີ້ແຫຼະພີ່ນ້ອງເອີຍ ມັນຊິຕາຍຮ້າຍດີ ພໍ່ບຸນໄທບໍ່ຢູ່ໃດ ແນວໃດຊິໄດ້ຊິດີເນາະ ໄປວັບພີ່ນ້ອງເອີຍ. ອັນເປັນຈັ່ງໃດ ອັນມື້ນັ້ນ ອັນອ້າຍວາດມາເອົາເຂົ້າຕິ ແລ້ວວ່າຊິອັນໄປນອນເຝົ້າອັນແມ່ເຖົ້າໝີ ລາວວ່າຈຶ່ງຊິນອນເຝົ້າແມ່ເຖົ້າໝີ ຢ້ານອີ່ໝີຈະຕາຍ. ຖ້າຕາຍແລ້ວຊິຝັງໃຫ້. ລາວວ່າຄັນອີ່ໝີຕາຍຊິຝັງ. ລາວວ່າເປັນເອື້ອຍແມ່ນບໍ່? ເອື້ອຍ. ໂອ້ ກໍມັນເອື້ອຍເຂົາ. ຮະ ອາດຈະອີ່ໝີ ບໍ່ອີ່ໝີແລ້ວກໍຊິແມ່ນແມ່ເຖົ້າມິດ ເຖົ້າມິດແລ້ວອີ່ວາດ. ຊິແມ່ນອັນນັ້ນແຫຼະ. ບໍ່ແມ່ນອີເອກ ອີເອກແລ້ວແມ່ນອີຄູນ ອີຄູນແລ້ວອີຕິກ ອີລີກ່ອນ. ປ້າ ແທ້ຈິງຍັງເຫຼືອແຕ່ນຳຈຸນີ້ເດ້ ຕະກຸນຈຸນີ້ເນາະ. ແມ່ນ ຍັງແຕ່ຕະກຸນອັນແມ່ອີມິດນີ້ນະ. ອີມິດນີ້ນະ. ເດີນ້ອງ ລີ ນ້ອງຢ່າໃຫ້ມັນເຂົ້າໃນເຮືອນເດີ ລ້ຽງ ພະຍາຍາມລ້ຽງສອນໃຫ້ມັນຢູ່ກອງລ່າງ. ອັນນີ້ພາກັນໄປເອົາໄປກ້ອມຢູ່ໃນບ່ອນນອນພຸ້ນ ມັນໄປກັດລູກຕົວເອງ. ໂອ້ ບໍ່ກັດອ້າຍ. ໂອ້ ບໍ່ກັດກໍບໍ່ເອົາຂຶ້ນ ມັນເປັນພະຍາດ ພະຍາດ. ສາວລີດັງໄຟຊິໜຶ້ງເຂົ້າແລ້ວ. ເຂົ້າບໍ່ທັນໜຶ້ງເທື່ອ ມີແຕ່ກິນເຂົ້າຕອນເຮົາຊື້ມາຫັ້ນ ກິນເຂົ້າເຢັນຫັ້ນ. ອຸ່ນໆ ເຂົາຊິອຸ່ນເຂົ້າເຢັນ ນະ ຈື່ແລ້ວ ນະ ຈື່ອ້າຍແລ້ວໜຶ່ງ ເປັນຫ່ວງໝາຄັກປານນັ້ນພີ່ນ້ອງເອີຍເນາະ. ເອີຍ ມາຢູ່ໃນປ່າກໍຈັກຊິເປັນຈັ່ງໃດ ບ່າວບຸນນຳເຫັນແລ້ວເປັນຫ່ວງ. ນັ້ນແຫຼະເດີ ອ້າຍຂຶ້ນມານອນເທິງກ່ອນ ເອົາເຄື່ອງມ້ຽນກ່ອນ ເຄື່ອງໄດ້ວ່າຂົນມາໝົດແລ້ວບັດນີ້ນະ. ໄປແລ້ວກໍມີແຕ່ໄປກັບ ບໍ່ໄດ້ໄປນອນແລ້ວບັດນີ້ເນາະ. ໄປກັບມາອ້າຍ. ນັ້ນແຫຼະພີ່ນ້ອງເອີຍ ແຕ່ວ່າຄລິບນີ້ ພາບບັນຍາກາດນີ້ກໍຈະໄດ້ຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສຳບາຍດີ. ໂອ້ ມານີ້ ມາເອົາແມ ມາ ມັນຕິດໄດ້ ຢອກເທື່ອດຽວຕິດແລ້ວ. ໂອ້ຍ ແນວໃດກໍໄດ້ຢູ່ເດີ ເຝົ້າເຮືອນເດີ ເຝົ້າຫ້ອງເຝົ້າເຮືອນເດ້. ມາຈື່ແລ້ວອ້າຍ. ມາຈື່ແລ້ວ ໂດຍ ໄປໄວເດີ ຢູ່ຫັ້ນເດີ ໄປເລີຍເນາະ. ນະ ພີ່ນ້ອງເນາະ.